ໂຮງໝໍເສດຖາທິລາດຍົກລະດັບເຕັກນິກ ແລະ ຄວາມຮູ້ທາງດ້ານວິຊາການການສ່ອງກ້ອງກະເພາະລຳໄສ້ ໃຫ້ກັບພະນັກງານແພດໝໍໄດ້ຮຽນຮູ້ ແລະ ແລກປ່ຽນບົດຮຽນຮ່ວມກັບຜູ້ຊ່ຽວຊານແພດ ຈາກມູນລະນິທິພັດທະນາການສ່ອງກ້ອງທາງເດີນອາຫານ ທັງພາກທິດສະດີ ແລະ ລົງປະຕິບັດຕົວຈິງ. ການຍົກລະດັບເຕັກນິກ ແລະ ຄວາມຮູ້ທາງດ້ານວິຊາການການສ່ອງກ້ອງກະເພາະລຳໄສ້ ຈັດຂຶ້ນເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ມີນາ 2025 ທີ່ໂຮງໝໍເສດຖາທິລາດ ໂດຍມີແພດໝໍພະຍາບານໜ່ວຍງານສ່ອງກະເພາະລຳໄສ້ຈາກຫ້າໂຮງໝໍສູນກາງ ແລະ ຕ່າງແຂວງ 50 ກວ່າຄົນທີ່ເຂົ້າຮ່ວມໄດ້ຮຽນຮູ້ ແລະ ແລກປ່ຽນບົດຮຽນການສ່ອງກ້ອງກະເພາະລຳໄສ້ ຮ່ວມກັບທີມແພດຊ່ຽວຊານຈາກມູນນິທິພັດທະນາການສ່ອງກ້ອງທາງເດີນອາຫານ ທັງພາກທິດສະດີ ແລະ ລົງປະຕິບັດຕົວຈິງນຳຫຸ່ນ ເພື່ອເປັນການສົ່ງເສີມຂີດຄວາມສາມາດ ແລະ ທັກສະຂອງບັນດາທ່ານໝໍ ໃນການເບິ່ງແຍງ ແລະ ບໍລິການດ້ານສຸຂະພາບໃຫ້ແກ່ປະຊາຊົນໃນສັງຄົມໃຫ້ມີຄຸນນະພາບທີ່ດີຂຶ້ນ, ພ້ອມທັງສາມາດນຳແນວທາງໃນການປະຕິບັດດ້ານການປິ່ນປົວໃນວຽກງານສ່ອງກະເພາະລຳໄສ້ ແລະ ພັດທະນາແນວທາງໃນການເບິ່ງແຍງຄົນເຈັບໃຫ້ດີຂຶ້ນເປັນລຳດັບ. ມື້ນີ້ທາງໂຮງໝໍເສດຖາທິລາດຂອງພວກເຮົາໄດ້ຈັດຊຸດຝຶກອົບຮົມໃນການສ່ອງກ້ອງກະເພາະ ແລະ ລຳໄສ້ ໃຫ້ແກ່ບັນດາທ່ານໝໍ, ພະຍາບານ ແລະ ເຕັກນິກ ທີ່ມາຈາກສູນກາງ ແລະ ມາຈາກຕ່າງແຂວງ ລວມທັງໝົດຫຼາຍກວ່າ 50 ທ່ານ. ເຊິ່ງໃນກອງປະຊຸມຄັ້ງນີ້ມີທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເພື່ອໃຫ້ຄົນທີ່ເຂົ້າມາຮ່ວມນັ້ນໄດ້ເຂົ້າເຖິງ ເອີ້ນວ່າການຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາການ, ໂດຍສະເພາະການປິ່ນປົວທາງດ້ານກະເພາະລຳໄສ້, ເຊິ່ງປັດຈຸບັນນີ້ນັບມື້ນັບຫຼາຍຂຶ້ນ. ວຽກງານການສ່ອງກ້ອງກະເພາະລຳໄສ້ເປັນວຽກງານໜຶ່ງທີ່ມີຄວາມສຳຄັນໃນການບົ່ງມະຕິ ແລະ ປິ່ນປົວສຳລັບຄົນເຈັບກະເພາະລຳໄສ້ ແນໃສ່ເພື່ອຍົກລະດັບປະສິດທິພາບໃນການກວດຄັດກອງມະເຮັງກະເພາະລຳໄສ້ ແລະ ເຮັດໃຫ້ປະຊາຊົນເຂົ້າເຖິງການບໍລິການການປິ່ນປົວທີ່ສະດວກ, ວ່ອງໄວ, ມີຄວາມທັນສະໄໝ ແລະ ຍົກສູງການບໍລິການຕາມນະໂຍບາຍ 5 ດີ 1 ພໍໃຈ ຂອງກະຊວງສາທາລະນະສຸກວາງອອກ.